ສະບາຍດີ FC ມື້ນີ້ນີ້ຊິສາທິດວິທີເຮັດອັນນ່າ ສົ້ມຊີ້ນ ມາເບິ່ງນຳກັນວ່າຊິເປັນກິນຫຼືບໍ່ເນາະ. ຫຼັງຈາກທີ່ເຮົາຂ້າງົວມາຂາຍຫຼາຍ ແລ້ວກະໄດ້ຊີ້ນຈຳນວນໜຶ່ງເນາະ ລະຊິມາເຮັດສົ້ມຊີ້ນໃຫ້ FC ເຮົາເບິ່ງດູເປັນຈັ່ງໃດ. ອັນນີ້ກະປີ້ງລີ້ນກັບປີ້ງໝາກໄຂ່ຫຼັງມັນ ປັ້ນແລງລະ. ຫຼັງຈາກທີ່ເຮົາຊອຍຊີ້ນເນາະ ຊອຍຊີ້ນແລ້ວ ຫຼັງຈາກນັ້ນເຮົາກະຊິມາຟັກເດ້ ຟັກໃຫ້ມູນໆ. ຂັ້ນຕອນໃນການເຮັດສົ້ມຊີ້ນ ເຮັດສົ້ມຊີ້ນໄວ້ກິນເອງ ບໍ່ໄດ້ຊື້ເພິ່ນເນາະ. ສູດກະແມ່ນເອົາຕາມຢູທູບຫັ້ນແຫຼະເນາະ ເຂົ້າເບິ່ງຢູ່ຢູທູບຫັ້ນລະ ສູດກະໄດ້. ເພິ່ນວ່າຟັກຊີ້ນມູນໆ ວ່າຊັ້ນເດ. ຟັກໃຫ້ລະອຽດ ຟັກໃຫ້ລະອຽດ ຟັກຊີ້ນໃຫ້ມັນລະອຽດເນາະ. ຄືຊິໄດ້ແລ້ວລະ. ໂອເຄ ຫຼັງຈາກທີ່ມັນມູນດີລະ ປັ້ນເປັນກ້ອນ ໃສ່ໝໍ້ໄວ້ກ່ອນເນາະ. ໄປເບິ່ງຂັ້ນຕອນຕໍ່ໄປ. ຫຼັງຈາກນັ້ນເຮົາກະນຳມາໃສ່ກັບເຄື່ອງປຸງບາດນີ້ນະ. ໂອ້ ຢາກມືດໜຶ່ງ ໄປໆເນາະ. ເຄື່ອງປຸງຂອງເຮົານີ້ກະມີກະທຽມເນາະ ມີກະທຽມ ກະທຽມຫົວໜຶ່ງ ຕຳໃສ່ ມີກະທຽມຫົວໜຶ່ງ ແລ້ວກະນອກຈາກນັ້ນກະຊິມີເຂົ້າໜຽວ ເຂົ້າໜຶ້ງ ນອກກະທຽມແລ້ວກະໃສ່ເຂົ້າໜຶ້ງ ໃສ່ເຂົ້າໜຶ້ງແຊ່ນ້ຳຈັກໜ້ອຍເນາະ. ມາເບິ່ງຂັ້ນຕອນໃນການເຮັດເລີຍ. ສະເພາະກະທຽມນີ້ເຮົາຈະປອກເນາະ ປອກເອົາກາບເປືອກມັນອອກເບິດ ເອົາແຕ່ຫົວມັນເດີ ເພາະວ່າເວລາກິນມັນຈະຄ່ອຍບໍ່ມີກາບນີ້ ໃສ່ຄົກແລ້ວເພື່ອກະຕຳເນາະ ເອົາແຕ່ຫົວມັນກະທຽມ. ກະປະມານ ຄິດໄລ່ເບິ່ງເອົາ ຊີ້ນເຮົານີ້ກະປະມານມົ້ງ 3-4 ຂີດນີ້ແຫຼະ ຊິບໍ່ໃສ່ກະທຽມຫຼາຍເກີນໄປ. ນອກຈາກກະທຽມແລ້ວ ເຮົາກະຍັງໄດ້ໃສ່ເຂົ້າອີກ. ເບິ່ງຊິເອົາຈັກເຄິ່ງຫົວເດີ ໃສ່ຫຼາຍມັນກະບໍ່ແຊບ ເອົາຈັກເຄິ່ງຫົວພໍລະ. ປະມານນີ້ ປະມານນີ້ ໂອເຄ ທີ່ເຫຼືອກະເອົາມ້ຽນ. ນອກຈາກນີ້ກະຊິໄດ້ໄປຊື້ໝາກເຜັດແດ່ ມາໃສ່ອັນນ່າ ເວລາຫໍ່ເດ້ ເວລາຫໍ່ເຮົາກະຊິໄດ້ໝາກເຜັດໃສ່ເຄິ່ງກາງ ເວລາກິນກະກັດເຂົ້າໄປກວຍໆ ແລ້ວແຊບເນາະ. ເອົາ ຫຼັງຈາກໄດ້ກະທຽມແລ້ວກະຕຳແລ້ວເນາະ ຕຳກະທຽມກ່ອນ. ຕຳໃຫ້ມັນມຸ່ນນີ້ແຫຼະ ແຫຼກເທົ່າໃດກະແຮ່ງດີ ແຕ່ວ່າຜູ້ໃດມີອັນແນວບົດກະບົດເອົາ ໃສ່ແນວບົດກະໄດ້ ແຕ່ວ່າເຮົາບໍ່ມີກະຕຳເອົາ. ເອົາ ຫຼັງຈາກຕຳກະທຽມແຫຼກແລ້ວ ເຮົາກະເອົາກະທຽມມາພັກໄວ້ນີ້ກ່ອນເນາະ ໄວ້ໃນນີ້ກ່ອນ ໃສ່ນີ້. ຫຼັງຈາກນັ້ນເຮົາກະຊິໄດ້ເອົາເຂົ້າບາດນີ້ ເຂົ້າໜຶ້ງເດ້ ເຂົ້າໜຶ້ງນີ້ກະກະຊີ້ນເຮົາໜ້ອຍກະບໍ່ໃສ່ຫຼາຍ ໃສ່ປະມານນີ້ກະໄດ້ລະ. ນີ້ ເຂົ້າໜຶ້ງກະໃສ່ປະມານນີ້ເນາະ ໃສ່ປະມານນີ້ ເອົາແຊ່ນ້ຳຈັກໜ້ອຍກ່ອນ. ເອົາກົດ ໄດ້ບໍ່? ເອົາ ບາດນີ້ສ່ວນປະສົມຂອງເຮົາກະມີຊີ້ນເນາະ ມີຫົວກະທຽມ ແລ້ວກະມີເຂົ້າ ກະເອົາເດີ. ວິທີປຸງມັນບໍ່ໄດ້ຍາກ ວິທີປຸງເນາະ ແປ້ງນົວນີ້ເຮົາກະວ່າ ຄືຂ້າພະເຈົ້ານີ້ມັກນົວ ໃສ່ຊ້ອນໜຶ່ງເລີຍ ແປ້ງນົວນີ້ ຜູ້ໃດມັກນົວໃສ່ນົວເນາະ. ເກືອບາດນີ້ ເກືອກະຢ້ານມັນເຄັມຫຼາຍ ກະເອົາຈັກເຄິ່ງໜຶ່ງກະພໍລະເກືອ. ເອົາ ຈັກເຄິ່ງໜຶ່ງ ຢ້ານມັນເຄັມ. ຫຼັງຈາກນັ້ນກະຄົນແລ້ວບາດນີ້ເນາະ ຊິຍາກຢູ່ເນາະ ຄັ້ນໃຫ້ມັນເຂົ້າກັນບາດນີ້ນະ. ເອົາ ຂັ້ນຕອນຕໍ່ໄປກະຄືວ່າເຮົາ ມືເຮົາກະໃຫ້ມັນສະອາດເນາະ ເພາະວ່າເພື່ອຮັບປະກັນຄວາມສະອາດ ແລ້ວກະໝູ່ກິນກະຊິແຊບນຳຫັ້ນນະ ຊິບໍ່ວ່າຈັ່ງຊັ້ນຈັ່ງຊີ້ ເຮົາກະໃສ່ຖົງຢາງ ແຕ່ວ່າດີແທ້ ຄັ້ນດ້ວຍມືມັນດີເດ້. ຄັ້ນໂລດແລ້ວບາດນີ້ ຄັ້ນໃຫ້ມັນເຂົ້າກັນໂລດແລ້ວບາດນີ້ ຄັ້ນໃຫ້ມັນເຂົ້າກັນໂລດ ຂະຫຍ້ຳເຂົ້າໄປ ໃຫ້ເຂົ້າ ໃຫ້ກະທຽມ ໃຫ້ເກືອແປ້ງນົວນີ້ໃຫ້ມັນເຂົ້າກັນ. ຄັ້ນເຂົ້າໄປໃຫ້ມັນເຂົ້າກັນ ເຮັດແນວໃດຊິເຂົ້າກັນ ຄັ້ນຈົນວ່າມັນໜຽວອ້ອຍຕ້ອຍພຸ້ນແຫຼະ. ຄັ້ນແລ້ວຮູ້ສຶກວ່າມັນໜຽວແລ້ວ ຊິໄດ້. ນີ້ເຫັນບໍ່ ເຫັນບໍ່? ໂອ້ ສີເລີ່ມງາມລະ ຄັ້ນຈົນໃຫ້ມັນສີມັນກ້ຳໆໜ້ອຍໜຶ່ງ. ສືບຕໍ່ຄັ້ນໄປຕ້ອງຈັກ 10 ນາທີ. ຮູ້ສຶກວ່າເປັນສີຄ້າຍໆສົ້ມແລ້ວເດ້ນີ້. ຫຼັງຈາກຄັ້ນສົ້ມແລ້ວ ເຮົາກໍມາຕັດຕອງແລ້ວບັດນີ້. ຊອກເອົາໃບຕອງງາມໆ ຕອງກ້ວຍຊະນີ ຕອງກ້ວຍນ້ຳກໍໄດ້ ໄປຫໍ່ສົ້ມເດ້. ຕອງງາມໆ. ຊິຫໍ່ໃຫຍ່ຫໍ່ນ້ອຍນີ້ແຫຼະ ຕາມໃຈ ຕາມໃຈເຮົາ. ໄດ້ແລ້ວຕອງບັດນີ້ນະ ໄປ. ຫຼັງຈາກເຮົາປັ້ນເປັນກ້ອນເນາະ ມາເຖິງຂັ້ນຕອນເຮົາຊິໄດ້ຫໍ່ ອຸປະກອນເຮົາກໍຕ້ອງມີຢາງບ່ວງ ເອົາໄວ້ຮັດຕອງ ແລ້ວກໍມີ ຫຼັງຈາກນັ້ນເຮົາກໍປັ້ນສົ້ມເປັນກ້ອນ ກ່ອນຊິຫໍ່ເຮົາກໍເອົາໝາກເຜັດເນາະ ໝາກເຜັດຍັດໃສ່ ເພື່ອສະດວກໃນເວລາກິນ. ແນ່ ການຫໍ່ນີ້ກໍເປັນຂັ້ນຕອນທີ່ລະອຽດອ່ອນເດ້ເນາະ ຄັນບໍ່ແມ່ນຜູ້ຊ່ຽວຊານກໍຫໍ່ຍາກໆ ຕ້ອງແມ່ນພວກເຄີຍຫໍ່ເຂົ້າຕົ້ມບໍ ຈັ່ງຊີ້ ຄ່ອຍຫໍ່ໄດ້. ໃສ່ຕອງສອງໃບເນາະ. ຕັດລະອຽດພຸ້ນເດ້ເນາະ ປານຫໍ່ເຂົ້າຕົ້ມພຸ້ນແຫຼະເນາະ. ຕັດຄັກແນ່ເພື່ອຄວາມຈົບງາມເດ້ ບໍ່ໄດ້ເຮັດຂາຍດອກ ເຮັດກິນເນາະ ນະ. ກະວ່າໜຶ້ງເຂົ້າຮ້ອນໆຕອນເຊົ້າແລ້ວກໍບ່າຍໂລດ ເຮັດປັ້ນໃຫຍ່ໆ ຫໍ່ໜຶ່ງກິນບາດດຽວນີ້ອີ່ມພ້ອມໂລດນະ. ນີ້ເອົາໄປໃສ່ ໃສ່ໝາກເຜັດໜ່ວຍໜຶ່ງ ຫໍ່ບາດນີ້ ຫໍ່ໂລດ ຫໍ່ໂລດ ຫໍ່ຄ້າຍໆກັບຫໍ່ເຂົ້າຕົ້ມນີ້ແຫຼະ ຜູ້ໃດເຄີຍຫໍ່ເຂົ້າຕົ້ມກໍອັນດຽວກັນຫັ້ນແຫຼະ ແຕ່ວ່າຕອງນີ້ມັນຕອງດິບເນາະ ບໍ່ຄວນຈະລົນໄຟ ໃຊ້ຕອງດິບໆນີ້ແຫຼະ ຫໍ່ດ້ວຍຄວາມປານີດ ຄວາມລະອຽດ. ຖືວ່າຊີ້ນປະມານ 2-3 ຂີດນີ້ເນາະ ກໍຖືວ່າໄດ້ຢູ່ 10 ຫໍ່ ກໍໄດ້ຫຼາຍສົມຄວນຢູ່ເດ້ເນາະ ຫໍ່ໜຶ່ງກໍອີ່ມໜຶ່ງພຸ້ນລະ. ເອົາ ອີກຈັກມື້ໜຶ່ງຊິມາໄຂໃຫ້ເບິ່ງວ່າມັນເປັນກິນບໍ່ ລົດຊາດຊິເປັນແນວໃດ ແຊບບໍ່. ຂອບໃຈ FC ທີ່ຕິດຕາມເດີ.